ຂ້າພະເຈົ້າຈະມາແນະນຳວິທີການເຮັດປ້າຍຊື່ຂອງຜູ້ເຂົ້າຮ່ວມກອງປະຊຸມ. ໃຫ້ທ່ານເປີດ Microsoft Word ຂຶ້ນມາເນາະ, ໃຫ້ທ່ານເຂົ້າມາທີ່ Mailing ເນາະ, ເຂົ້າມາທີ່ Mailing, ທ່ານເຂົ້າມາທີ່ Start Mail ເໝິດ ແລ້ວໃຫ້ທ່ານເລື່ອນລົງມາທີ່ Label ແລ້ວໃຫ້ທ່ານເລື່ອນເຂົ້າມາທີ່ New Label ນີ້ເນາະ. ແລ້ວເຮົາຈະມາຕັ້ງຊື່ໄຟລ໌ປ້າຍຂອງເຮົາເນາະ, ໃຫ້ທ່ານມາເລືອກ AC Landscape ນີ້ ແລະ ໃຫ້ທ່ານຕັ້ງຄ່າຕາມນີ້ເນາະ. ຫຼັງຈາກນັ້ນໃຫ້ທ່ານກົດໂອເຄ, ຫຼັງຈາກນັ້ນໃຫ້ທ່ານກົດໂອເຄ. ທຳອິດນີ້ໃຫ້ທ່ານເຂົ້າມາເລືອກເຄື່ອງໝາຍຕົວນີ້ກ່ອນເນາະ, ຄລິກເຂົ້າຕົວນີ້ກ່ອນ, ຫຼັງຈາກນັ້ນຈຶ່ງເຂົ້າມາທີ່ Table Design ເນາະ, ແລ້ວເຂົ້າມາທີ່ Border ເນາະ, ໃຫ້ທ່ານມາເລືອກເອົາ All Border ແລ້ວຈະເຫັນວ່າມັນຈະເປັນບລັອກແບບນີ້ເນາະ, ໃຫ້ທ່ານໄປກຽມເນາະ. ໝາຍຄວາມວ່າທ່ານຕ້ອງມີຊື່ພະແນກການທີ່ຈະເຂົ້າຮ່ວມເນາະ ທີ່ວ່າກຽມໄວ້ຢູ່ໃນໄຟລ໌ Excel ຫັ້ນເນາະ, ເພາະວ່າຂ້າພະເຈົ້າຈະບໍ່ມາພິມໃສ່ນີ້ເນາະ, ຂ້າພະເຈົ້າຈະໃຫ້ມັນລິງເຂົ້າມາແບບອັດຕະໂນມັດເລີຍເນາະ. ຕົວນີ້ເນາະ ນີ້ແມ່ນພະແນກການອ້ອມຂ້າງເນາະ, ຕົວນີ້ທີ່ວ່າຂ້າພະເຈົ້າໄດ້ສ້າງເປັນ Excel ໄວ້ເນາະ, ມັນຈະມີຫຼາຍໆພະແນກເນາະ, ແຕ່ອັນນີ້ຂ້າພະເຈົ້າໄດ້ກຽມໄວ້. ມັນຈະມີຊື່ພະແນກເນາະ, ຕົວນີ້ຂ້າພະເຈົ້າຈະເອົາໃສ່ຊື່ພະແນກເລີຍເນາະ. ຫຼັງຈາກທີ່ວ່າເຮົາໄດ້ແລ້ວເນາະ, ໃຫ້ທ່ານເຂົ້າມາທີ່ Microsoft Word ຂອງເຮົາຄືເກົ່າ ທີ່ວ່າເຮົາໄດ້ຕິດຕັ້ງປ້າຍຂອງເຮົາຫັ້ນເນາະ. ຫຼັງຈາກນັ້ນໃຫ້ທ່ານເຂົ້າມາທີ່ Mailing ຄືເກົ່າເນາະ, Mailing ແລ້ວໃຫ້ທ່ານເຂົ້າມາທີ່ Select Recipient ນີ້, ຄລິກລູກສອນບາດໜຶ່ງ ແລ້ວໃຫ້ທ່ານມາເລືອກ Use an Existing List ນີ້, ໃຫ້ທ່ານຄລິກໃສ່ຕົວນີ້ເນາະ, ຄລິກເຂົ້າໄປ ແລ້ວໃຫ້ທ່ານໄປເລືອກ You Want File Excel ຄືຕົວນີ້ເນາະ, ລາຍຊື່ແຂກ. ຫຼັງຈາກນັ້ນກໍກົດ Open ເນາະ, ກົດ Open. ຕົວນີ້ຂ້າພະເຈົ້າຈະເອົາຊີດພະແນກອ້ອມຂ້າງ, ກໍຄລິກເຂົ້າໄປ ແລ້ວກໍກົດໂອເຄເນາະ. ແລ້ວໃຫ້ທ່ານເຂົ້າມາທີ່ Mailing ຄືເກົ່າເນາະ, ແລ້ວເລື່ອນມາທີ່ Insert ເໝິດ ແລ້ວຂ້າພະເຈົ້າຈະເອົາຊື່ພະແນກເນາະ, ແລ້ວມັນຈະມີຕົວນີ້ຂຶ້ນມາເນາະ. ຫຼັງຈາກນັ້ນຂ້າພະເຈົ້າກໍມາຄລິກໃສ່ຕົວນີ້ເນາະ, ABC Preview Result ນີ້ເນາະ, ຄລິກເຂົ້າໄປບາດໜຶ່ງ. ຫຼັງຈາກເຮົາໄດ້ພະແນກ ຊື່ພະແນກທີ່ຈະເຂົ້າຮ່ວມເນາະ, ຕົວນີ້ຂ້າພະເຈົ້າຈະທາສີກ່ອນເນາະ, ທາສີ ແລ້ວຈຶ່ງເຂົ້າມາທີ່ Insert Word Art ນີ້ເນາະ, ແລ້ວກໍມາເລືອກຕົວທຳອິດນີ້. ຫຼັງຈາກນັ້ນຂ້າພະເຈົ້າກໍລາກມາແບບນີ້ເນາະ, ມາເຂົ້າທີ່ Shape Format ຄືນອີກເນາະ, ແລ້ວກໍມາເຂົ້າຕົວນີ້ເນາະ Text Effect ຄລິກເຂົ້າໄປບາດໜຶ່ງ ແລ້ວໃຫ້ທ່ານເລື່ອນລົງມາສຸດ, ແລ້ວໃຫ້ທ່ານເລື່ອນລົງມາເບື້ອງຂວາອີກ ແລ້ວເອົາເຂົ້າຕົວທຳອິດຕົວນີ້ເນາະ. ໂອເຄເນາະ, ສົມມຸດວ່າມັນໃຫຍ່ເກີນໄປ ເຮົາກໍຫຍັບເຂົ້າ. ໂອເຄ ບັດນີ້ເຮົາໄດ້ແລ້ວເນາະ, ເຮົາກໍ Copy ເອົາບລັອກຕົວນີ້ມາເນາະ, Copy ໂດຍການໃຫ້ທ່ານກົດ Ctrl D ເລີຍກໍໄດ້ເນາະ, ກົດ Ctrl D ແລ້ວມັນຈະອອກມາເປັນບລັອກຕົວນີ້ຂຶ້ນມາເນາະ. ໂຕເບື້ອງເທິງນີ້ເຮົາຕ້ອງໃຫ້ມັນເປັນປີ້ນຫົວເນາະ, ເພື່ອເວລາເຮົາພັບ ໃຫ້ທ່ານຄລິກໃສ່ບລັອກບາດໜຶ່ງ ແລ້ວໃຫ້ທ່ານເຂົ້າມາທີ່ Shape Format ເນາະ, ແລ້ວເຂົ້າມາທີ່ Rotate ເນາະ, ຕົວນີ້ເນາະ Shift Vertical ນີ້ເນາະ, ຄລິກເຂົ້າໄປ ແລ້ວຈະເຫັນວ່າມັນຈະປີ້ນຫົວແບບນີ້. ມາເອົາບລັອກອອກເນາະ, ໃຫ້ທ່ານເຂົ້າມາຄລິກໃສ່ເຄື່ອງໝາຍຕົວນີ້ອີກບາດໜຶ່ງເນາະ, ແລ້ວເຂົ້າມາທີ່ Table Design ແລ້ວເຂົ້າມາທີ່ Border ຄລິກເຂົ້າໄປ ແລ້ວກໍມາເຂົ້າ No Border ເນາະ. ຫຼັງຈາກເຮົາໄດ້ No Border ແລ້ວ ມັນຈະບໍ່ມີຂອບແລ້ວ. ເຂົ້າມາທີ່ຕົວນີ້ຄືເກົ່າເນາະ ເພື່ອໃຫ້ມັນທາສີຕົວຕາລາງ. ຫຼັງຈາກນັ້ນເຂົ້າມາທີ່ Table Design ອີກບາດໜຶ່ງ ແລ້ວເຂົ້າມາທີ່ Border ອີກບາດໜຶ່ງ ແລ້ວໃຫ້ທ່ານເຂົ້າມາທີ່ Draw Table ຄລິກເຂົ້າໄປບາດໜຶ່ງ. ຫຼັງຈາກນັ້ນເຮົາຈະເຫັນວ່າມັນຈະມີກາສໍຂຶ້ນມາແບບນີ້ເນາະ, ໃຫ້ທ່ານມາຈິ້ມໃສ່ເສັ້ນທາງກາງນີ້ບາດໜຶ່ງ ແລ້ວໃຫ້ທ່ານກົດໃສ່ບ່ອນວ່າງບາດໜຶ່ງເນາະ. ມາເຂົ້າຢູ່ທີ່ເລກຕົວນີ້ເນາະ, ມີເຄື່ອງໝາຍໄປໜ້ານີ້ ຄລິກເຂົ້າໄປບາດໜຶ່ງ ເຫັນບໍ່? ພະແນກຕໍ່ໄປມັນກໍລຽນອອກມາເລີຍເນາະ, ຄລິກອອກໄປອີກ. ນີ້ເວລາທ່ານຊິປິ່ນເນາະ, ທ່ານກໍເຂົ້າມາທີ່ Finish and Merge ຕົວນີ້ເນາະ, ແລ້ວໃຫ້ທ່ານ Print Document. ອັນນີ້ຂ້າພະເຈົ້າຈະຍົກຕົວຢ່າງເອົາພະແນກທຳອິດກ່ອນເນາະ. ຫຼັງຈາກນັ້ນກໍເອົາ 1 ຫາ 1 ເນາະ, ແລ້ວກໍກົດໂອເຄເລີຍເນາະ, ກົດໂອເຄ ແລ້ວມັນກໍຈະປິ່ນອອກມາເນາະ. ໂອເຄເນາະ, ຫຼັງຈາກທີ່ວ່າເຮົາປິ່ນອອກມາເນາະ, ຕົວນີ້ຂ້າພະເຈົ້າຈະປິ່ນເປັນເຈ້ຍແຂງເນາະ, ເຈ້ຍແຂງ. ແລະເວລາທ່ານພັບເນາະ, ທ່ານກໍຕ້ອງພັບຕາມເສັ້ນນີ້ເນາະ ທີ່ວ່າເຮົາໄດ້ປິ່ນອອກມາຫັ້ນເນາະ. ພຽງເທົ່ານີ້ເຮົາກໍຈະໄດ້ປ້າຍເນາະ ສຳລັບພະແນກການທີ່ເຂົ້າຮ່ວມ.